ຂະນິກະວັດ ໜ້າທີ່ຂອງຜູ້ຈະໄປ ຈະກ່າວໃນຂະນິກະວັດ ໃນຂະນິກະວັດ ຄວາມວ່າ ຂະນິກະພິກຂຸ ຂະນິກະພິກຂຸ ຜູ້ຈະອອກຈາກອາວາດໄປອື່ນ ເພິ່ງເກັບເຄື່ອງໄມ້ ເປັນຕົ້ນວ່າ ຕຽງຕັ່ງ ຊຶ່ງເປັນຂອງສົງ ແລະ ເຄື່ອງດິນແລ້ວ ອັດປະຕູປ່ອງຢ້ຽມ ມອບໝາຍເສນາສະນະເສຍກ່ອນ. ຖ້າພິກຂຸບໍ່ມີ ເພິ່ງບອກມອບໝາຍສາມະເນນ, ຖ້າສາມະເນນບໍ່ມີ ເພິ່ງບອກມອບໝາຍຜູ້ຮັກສາວັດ, ຖ້າຄົນຮັກສາວັດບໍ່ມີ ເພິ່ງບອກອຸບາສົກ, ຖ້າບໍ່ມີໃຜເລີຍ ເພິ່ງວາງຕຽງເທິງກ້ອນສິລາສີ່ກ້ອນ ແລ້ວຍົກຕຽງຊ້ອນຕຽງ ຕັ່ງຊ້ອນຕັ່ງ ກອງເຄື່ອງເສນາສະນະ ເປັນຕົ້ນວ່າ ສາດເສື່ອໝອນໄວ້ກາງທາງເທິງ, ເກັບເຄື່ອງໄມ້ເຄື່ອງດິນ, ອັດປະຕູປ່ອງຢ້ຽມແລ້ວຈຶ່ງຫຼີກໄປ. ຖ້າກຸຕິຝົນຮົ່ວໄດ້ ເມື່ອອາດຈະມຸງໄດ້ຢູ່ ເພິ່ງມຸງເສຍ ຫຼື ເພິ່ງທຳອຸດສາຫະວ່າຈັ່ງໃດຈະເພິ່ງມຸງໄດ້. ຖ້າໄດ້ຢ່າງນີ້ເປັນການດີ, ຖ້າບໍ່ໄດ້ແລ້ວ ເພິ່ງຕັ້ງຕຽງເທິງກ້ອນສິລາສີ່ກ້ອນໃນສະຖານທີ່ຝົນບໍ່ຮົ່ວໄດ້ແລ້ວ. ສຳລັບໄວ້ດັ່ງກ່ອນເຖີດ. ຖ້າກຸຕິວິຫານທັງໝົດຝົນຮົ່ວໄດ້ ອາດຈະເອົາໄປນຳໄດ້ຢູ່ ກໍເພິ່ງເອົາເສນາສະນະໄປຝາກໄວ້ໃນບ້ານ ຫຼື ເພິ່ງທຳອຸດສາຫະວ່າຈັ່ງໃດຈະເພິ່ງເອົາເສນາສະນະເຂົ້າໄປຝາກໄວ້ໃນບ້ານໄດ້. ຖ້າໄດ້ຢ່າງນີ້ເປັນການດີ, ຖ້າບໍ່ໄດ້ແລ້ວ ເພິ່ງຕັ້ງຕຽງເທິງສິລາສີ່ກ້ອນໃນທີ່ແຈ້ງແລ້ວ ລຳດັບຂອງທັງປວງໄວ້ດັ່ງກ່ອນ ແລະ ປິດດ້ວຍຫຍ້າ ຫຼື ໃບໄມ້ແລ້ວຈຶ່ງຫຼີກໄປ ດ້ວຍຄິດວ່າຈັ່ງໃດແມ່ນອະໄວຍະວະ ເປັນຕົ້ນວ່າ ແມ່ແຄ້ແຫ່ງຕຽງຈະເພິ່ງຫຼືຢູ່ແດ່ ດັ່ງນີ້ ເຊິ່ງຈະຕ້ອງມອບໝາຍເສນາສະນະນັ້ນ ວ່າດ້ວຍເສນາສະນະແລ້ວ ຫຍ້າ ແລະ ໃບໄມ້ເປັນທີ່ປວກຄົງຈະຂຶ້ນໄດ້. ເສນາສະນະໃດເຂົາທຳເທິງຫຼັງສິລາ ຫຼື ເທິງເສົາສິລາໃນທີ່ໃດປວກຂຶ້ນບໍ່ໄດ້, ເສນາສະນະນັ້ນແມ່ນຈະບໍ່ບອກກ່າວມອບໝາຍກໍບໍ່ເປັນອາບັດ. ອັນນີ້ແລເປັນວັດແຫ່ງຄາມິກະພິກຂຸ ພິກຂຸເພິ່ງປະຕິບັດດີເຖີດ. ຄາມິກະວັດຕັງ ຈົບ.